ເອົາ ເຮົາກໍມາຫຼາຍເທື່ອຫຼາຍທີແລ້ວ ພີ່ນ້ອງເອີຍ. ມາຫຼາຍທີຫຼາຍເທື່ອ. ເອົາ ສະບາຍດີ. ສະບາຍດີ ແມ່ນ້ອງອ້ອຍ ພີ່ນ້ອງເອີຍ. ໂດຍ. ນ້ອງອ້ອຍກໍຄືເປັນເອື້ອຍແມ່ລູກກົກຂອງລາວ ພີ່ນ້ອງ. ໂດຍ. ແລະລາວໃນລູກຄົນທີສີ່ແລ້ວຜູ້ນີ້ຫັ້ນເນາະ. ໂດຍ. ແລະຄືວ່າຫັ້ນແຫຼະ ໃນເບື້ອງຕົ້ນກໍເຮົາໄດ້ເວົ້າໄປແລ້ວວ່າລູກເພິ່ນເສຍສອງຄົນແລ້ວ ພີ່ນ້ອງເອີຍ. ແຕ່ເຮົາກໍບໍ່ເວົ້າມາເຖິງອີກ ຢ້ານເພິ່ນອັນຕຳນ້ອຍຄ່ອຍໃຈ ພີ່ນ້ອງເອີຍ. ເຮົາມາມື້ນີ້ເຮົາກໍມາກັບເບົາໃຈຫັ້ນແຫຼະ ພີ່ນ້ອງ. ເບົາໃຈເພິ່ນກໍຊື້ເຂົ້າໃຫ້ແລ້ວ ແລະເຮົາກໍຊື້ໃຫ້ນຳອີກ ພີ່ນ້ອງເອີຍ. ໂດຍ ໂດຍ. ກ່ອງໜຶ່ງ ເປັນເຂົ້າ. ໂອ້ຍ ຕາຍແລ້ວ ແຍ່ທຸກຄົນ ທໍລະມານເລີຍ. ຄັນບໍ່ແຍ່ກໍມັນບໍ່ອອກ. ຈັກກໍຍິງທ້ອງອີກແລ້ວບໍ່ຈັກ ຫຼານຂ້ອຍ. ບໍ່ໄດ້ລະຍິງທ້ອງ. ຂໍເບິ່ງແດ່. ທຳມະດານະ. ທ້ອງແຂງແທ້. ອັນນີ້ເປັນຊົງເສື້ອເດີ ອັນນີ້ເດີ ໃຫ້ຜົວເຈົ້າກໍໄດ້. ໂດຍ. ຂ້ອຍຢ້ານມັນຂາດຫັ້ນນະ. ສາຍອັນນີ້ນີ້ ໂອ້ຍ ບໍ່ຜູກເອື້ອຍ ລູກເອື້ອຍຊິສາຍຂາດແຫຼະ. ແຮງກະເຕັກເລີຍ ຂ້ອຍຢ້ານ. ມັນບໍ່ມີເຊືອກ. ເດ້ ເຊືອກເດ້. ເອົາເຊືອກຟາງແຫຼະ. ເອີ ຊ້ອນຫຼາຍໆເສັ້ນໂລດ. ມັນບໍ່ພໍ. ບໍ່ ເອົາຊ້ອນຫຼາຍໆເສັ້ນ. ໂອ້ຍ ບໍ່ພໍ ເອົາມາກະປັ້ນບັດນີ້. ມັນຂາດແລ້ວເດ້. ຂາດແລ້ວເດ້. ບໍ່ແມ່ນຕົກເທື່ອໜຶ່ງແລ້ວບໍ່? ບໍ່ໄດ້ຕົກ ເບິ່ງເຫັນກ່ອນ. ບໍ່ໄດ້ເດີ ດຽວຜົວລາວມາ ໃຫ້ຜົວລາວອັນນັ້ນເລີຍ. ກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ ພີ່ນ້ອງ. ຄລິບນີ້ກໍມາທີ່ເຮືອນຂອງແມ່ທີ່ວ່າລາວລ້ຽງລູກເນາະ ແມ່ທີ່ວ່າລາວລ້ຽງລູກ ລູກຫາກະເກີດ ແລະ ຫຍ້ຳເຂົ້າ ແລະ ຕົ້ມເຂົ້າໃຫ້ກິນຫັ້ນນະທ່ານຜູ້ຊົມ. ມື້ນີ້ກັບມາຫາເພິ່ນອີກພີ່ນ້ອງ ບ່າວທິດໄດ້ເອົາຂອງຝາກມາໃຫ້ເພິ່ນອີກເນາະພີ່ນ້ອງ. ຊື້ເຂົ້າຊີຣີແລັກເນາະ ເພາະວ່າເພິ່ນບໍ່ມີເງິນຊື້ເຂົ້າ ແລະ ນ້ຳນົມຂອງແມ່ເພິ່ນກໍບໍ່ມີເນາະພີ່ນ້ອງ. ນ້ຳນົມແບບມັນບໍ່ອອກນະ ເພິ່ນບໍ່ໄດ້ຢູ່ກຳເນາະ. ແລ້ວກໍບ່າວທິດຊິອັນນັ້ນ ຂອບໃຈ FC ທາງຕິກຕັອກເນາະພີ່ນ້ອງ ທີ່ຄອມເມັນບອກກັນວ່າຫຍ້ຳເຂົ້າແລ້ວໃຫ້ເອົາຜ້າຂາວຕອງ ເອົາແຕ່ນ້ຳມັນໄປຕົ້ມເນາະພີ່ນ້ອງ. ແລ້ວບ່າວທິດກໍຊິເອົາຄຳນີ້ໄປບອກເພິ່ນ ໃຫ້ເພິ່ນເຮັດຕາມເດີພີ່ນ້ອງເດີ. ຂອບມົກຂອບໃຈ ຂອບຄຸນຫຼາຍໆແທນລາວເດີພີ່ນ້ອງ ທີ່ຄອມເມັນທາງແນວຫຍັງເອີ້ນ ແນະນຳກັນເນາະ ໃນການແຊໄອເດຍກັນ ບອກກັນ ຊ່ວຍກັນ ແລ້ວກະຂອບໃຈທຸກຄົນທີ່ຮັບຊົມຄລິບໃນຕິກຕັອກພີ່ນ້ອງ ຫຼືວ່າໃນຢູທູບ ຫຼືວ່າຕ່າງປະເທດເນາະພີ່ນ້ອງ ທີ່ຄອມເມັນກັນ ບອກກັນມາ ກະບາງຄົນກະຄອມເມັນສົງສານຫັ້ນແຫຼະ ອີ່ຕົນຫັ້ນແຫຼະພີ່ນ້ອງ. ບາງຄົນກະສົ່ງເສື້ອຮັບບໍ່ເນາະ ຮັບບໍ່ ຮັບຝາກບໍ່ຫຍັງນະ. ບາງຄົນກໍວ່າທັກເບີມາແດ່ ຊ່ວຍທາງຊ່ອງທາງໃດເນາະພີ່ນ້ອງ. ຕິດຕໍ່ໄດ້ທາງເບີກໍໄດ້ພີ່ນ້ອງ ແລະ ທຸກຄັ້ງທີ່ບ່າວທິດໄດ້ຮັບຂອງຝາກຈາກ FC ຫຼືຫຍັງແຫຼະ ບ່າວທິດຊິໄປຖ່າຍຕອນຊື້ ຫຼືແຫຼະ ມາມອບໃຫ້ແບບຊີ້ເລີຍພີ່ນ້ອງເນາະ ເພື່ອຫຼີກລ່ຽງຄວາມບໍ່ສັດຊື່ ຫຼີກລ່ຽງຄວາມຢາກໃຫ້ເຫັນວ່າເຮົາໂປ່ງໃສແທ້ເນາະພີ່ນ້ອງ. ຄືນີ້ເຮົາກໍອອກເງິນຕົວເອງເລີຍແຫຼະ ມາຊື້ມາເນາະ ເງິນຕົວເອງຈົກມາຊື້. ເຮົາບໍ່ຫວັງວ່າຢາກໄດ້ຜົນປະໂຫຍດຫຍັງດອກ ເຮົາຢາກຊ່ວຍເອົາບຸນຫັ້ນແຫຼະພີ່ນ້ອງເອີຍເນາະ ຊ່ວຍເອົາບຸນ. ກະອີ່ຕົນລາວອີ່ຫຼີ ສົງສານລາວອີ່ຫຼີ ເບິ່ງເຮືອນລາວກະພີ່ນ້ອງ ຫຼັງນ້ອຍໆໜຶ່ງ ຈັກຊິເຮັດຈັ່ງໃດເນາະ. ບ່າວທິດກະຊ່ວຍເທົ່າທີ່ຊ່ວຍໄດ້ ເຮົາກໍບໍ່ຮັ່ງບໍ່ມີບໍ່ລ່ຳລວຍດອກເດ້ ກະຂີ່ລົດຈັກມາ ແຕ່ວ່າເຮົາກໍຄິດໃສ່ວ່າຊ່ວຍຊີວິດເດັກນ້ອຍຄົນໜຶ່ງເນາະພີ່ນ້ອງ. ກໍຄືບ່າວທິດວ່າແຫຼະ ລູກລາວເສຍຊີວິດສອງຄົນແລ້ວເນາະພີ່ນ້ອງ ແລະ ຄົນນີ້ຄົນທີສີ່ເນາະພີ່ນ້ອງ. ເຮົາກໍຢາກໃຫ້ມັນລອດຄົນນີ້ເນາະພີ່ນ້ອງ ກໍເລີຍຕັ້ງໃຈຢາກຊ່ວຍໃຫ້ມັນເຖິງພົ້ນຂີດອັນຕະລາຍວ່າຊັ້ນຊະ. ຢ່າງໜ້ອຍກໍກິນເຂົ້າໄດ້ແລ້ວ ກໍຍັງໄຄແນ່ເນາະພີ່ນ້ອງເນາະ ໃຫ້ມັນກິນນົມຊີແລັກໄປກ່ອນພີ່ນ້ອງ ບໍ່ມີນົມກະໂອເຄພີ່ນ້ອງ. ແລ້ວກໍມີອີກຄົນໜຶ່ງວ່າຊື້ຫຍັງເກາະ ແນວປັ່ນໝາກໄມ້ມາໃຫ້ລາວປັ່ນເຂົ້າເນາະພີ່ນ້ອງ. ເຮືອນລາວບໍ່ມີໄຟຟ້າເດີພີ່ນ້ອງເດີ ເຮືອນລາວບໍ່ມີໄຟຟ້າເນາະ ຖືວ່າບໍ່ສາມາດຊື້ແນວປັ່ນໝາກໄມ້ມາໃຫ້ລາວປັ່ນເນາະພີ່ນ້ອງ. ລາວບໍ່ມີໄຟຟ້າໃຊ້ ນ້ຳກໍຕ້ອງໄດ້ໄປອາບນ້ຳຫ້ວຍ ນ້ຳກິນກໍຕ້ອງໄດ້ໄປຕັກເອົານ້ຳຫ້ວຍມາກິນເນາະພີ່ນ້ອງເນາະ. ເຂົ້າຊິກິນກໍຍັງພໍແຮງແລ້ວເນາະພີ່ນ້ອງ. ດຽວບ່າວທິດຊິເຂົ້າໄປຖ່າຍໃຫ້ທ່ານຜູ້ຊົມຮັບຊົມນຳກັນ. ຝາກຕິດຕາມຊ່ອງຢູທູບ ແລະກະຕິກຕັອກນຳກັນເດີທ່ານຜູ້ຊົມເດີເນາະ. ຊື່ຊ່ອງຢູທູບກໍຄືຊື່ຊ່ອງບ່າວທິດເມືອງພີນ ເປັນພາສາໄທເດີພີ່ນ້ອງ ແລະຕິກຕັອກກໍຄືຕາມໃນຕິກຕັອກບ່າວທິດນັ້ນເລີຍພີ່ນ້ອງ. ດຽວເຂົ້າຮັບຊົມນຳກັນເດີທ່ານຜູ້ຊົມ. ບ່າວທິດມາຮອດເຮືອນເພິ່ນແລ້ວ ຕ້ອງໄດ້ມີເຄື່ອງມາຝາກ ສົ່ງເສື້ອແດ່ ແລ້ວກະນົມເນາະ ກໍມີເບົາໃຈເພິ່ນ ເຂົ້າໄປຊ່ວຍກ່ອນແລ້ວພີ່ນ້ອງເອີຍ ມານຳກັນມື້ນີ້. ເສັ້ນທາງຍາກຫຼາຍພີ່ນ້ອງ ແຕ່ວ່າເຮົາບຸກບືນມາພີ່ນ້ອງເອີຍເນາະ. ຝາກຕິດຕາມຮັບຊົມນຳກັນທ່ານຜູ້ຊົມ ຂອບອົກຂອບໃຈຫຼາຍໆທີ່ຄອມເມັນກັນເດີທ່ານຜູ້ຊົມ. ດຽວເຂົ້າໄປຕິດຕາມຖ້າລຸ້ນຮັບຊົມນຳກັນອີກບາດໜຶ່ງເນາະທ່ານຜູ້ຊົມ. ໂອເຄ ທ່ານຜູ້ຊົມ ບ່າວທິດຊິເຂົ້າໄປຫາເພິ່ນກ່ອນບັດນີ້ທ່ານຜູ້ຊົມເອີຍເນາະ. ກະມາກັບບ່າວໃຈເພິ່ນຄືເກົ່າພີ່ນ້ອງເອີຍ ເພິ່ນກະຫາກະນັ້ນເນາະ. ໂດຍ ເຈົ້າ ເຈົ້າ ໄປພີ່ນ້ອງເອີຍ ເຂົ້າໄປຫາເພິ່ນກ່ອນພີ່ນ້ອງເອີຍ. ນີ້ເພິ່ນກຳລັງໜຶ້ງເຂົ້າໜຶ້ງນ້ຳຢູ່ທາງລຸ່ມນີ້ພີ່ນ້ອງເອີຍ. ບ່ອນເຮັດຢູ່ເຮັດກິນເພິ່ນຢູ່ລຸ່ມຢູ່ຕາລ່າງເຮືອນເລີຍນະພີ່ນ້ອງ. ນີ້ແຫຼະເຮືອນຊານລານແປ້ນເພິ່ນກະພີ່ນ້ອງ. ໄປ ດຽວຖ້າຢູ່ນັ້ນແຫຼະ ເຮົາກຳລັງຊິຂຶ້ນໄປຫາເຈົ້າ. ຈະໄດ້ລູກ ໂອ້ຍ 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 ອຸ້ມເອົາຊະ ອຸ້ມເອົາຊະ. ເຈົ້າຄືໄກວແຮງແທ້? ມັນບໍ່ແຮງກໍມັນບໍ່ນອນເດ້. ຮະ? ມັນບໍ່ນອນ ຄັນບໍ່ແຮງ. ເອົາເລີຍ ໂອ້ຍ ເຊືອກກໍດີ ເຈົ້າກໍຫາເຊືອກດີໆແດ່ ກວ່າຜູກໃຫ້ລູກອັນນີ້ຫາ. ເອົ້າ ແລ້ວຄືວ່າຢ່າມັນນັ້ນ ຕາຍແລ້ວແນວນີ້. ເຈົ້າຫາເຊືອກດີໆແດ່ ກວ່າເຊືອກກໍເຊືອກພາງອັນນີ້ຫັ້ນ. ບໍ່ມີເຊືອກ. ເບິ່ງມັນຊິຂາດແລ້ວບໍ່ຈັກ ອັນນັ້ນເຊືອກກໍດີ. ຂາດແລ້ວໂຕນັ້ນ. ຫັ້ນເດ. ເອົ້າ ຫາເຊືອກດີໆແລ້ວຜູກນະ. ໂອ້ຍ ຕາຍແລ້ວ. ເຮີ້ຍເນາະ ຈະບໍ່ໄດ້ເດີ ປ່ຽນເດີເຊືອກນີ້ເດີ. ບໍ່ປ່ຽນບໍ່ໄດ້ເດ້ ຂ້ອຍຮ້າຍໂລດ ບໍ່ປ່ຽນນີ້ ຂ້ອຍຮ້າຍເຈົ້າໂລດລະດີ. ເອົາ ຫາປ່ຽນເດີ ບໍ່ຟ້າວໄກວແຮງ ບໍ່ຟ້າວໄກວແຮງ ໄກວຄ່ອຍກ່ອນເດີ. ໂອເຄ ໄກວຄ່ອຍກ່ອນເດີ. ໂດຍ ໂດຍ ໂດຍ. ໂດຍ ເອົາ ເຮົາກໍມາຫຼາຍເທື່ອຫຼາຍທີແລ້ວ ພີ່ນ້ອງເອີຍ. ມາຫຼາຍທີຫຼາຍເທື່ອ. ເອົາ ສະບາຍດີ. ສະບາຍດີ. ແມ່ນ້ອງອ້ອຍ ພີ່ນ້ອງເອີຍ. ໂດຍ. ນ້ອງອ້ອຍກໍຄືເປັນເອື້ອຍແມ່ລູກກົກຂອງລາວ ພີ່ນ້ອງ. ໂດຍ. ແລະລາວໄດ້ລູກຄົນທີສີ່ແລ້ວຜູ້ນີ້ຫັ້ນເນາະ. ໂດຍ. ແລະຄືວ່າຫັ້ນແຫຼະ ໃນເບື້ອງຕົ້ນກໍເຮົາໄດ້ເວົ້າໄປແລ້ວວ່າລູກເພິ່ນເສຍສອງຄົນແລ້ວ ພີ່ນ້ອງເອີຍ. ແຕ່ວ່າເຮົາກໍບໍ່ເວົ້າມາເຖິງອີກ ຢ້ານເພິ່ນອັນຕ່ຳນ້ອຍຄ່ອຍໃຈ ພີ່ນ້ອງເອີຍ. ເຮົາມາມື້ນີ້ເຮົາກະມາກັບບ່າວໃຈຫັ້ນແຫຼະ ພີ່ນ້ອງ. ບ່າວໃຈເພິ່ນກໍຊື້ເຂົ້າໃຫ້ແລ້ວ ແລະເຮົາກໍຊື້ໃຫ້ນຳອີກ ພີ່ນ້ອງເອີຍ. ໂດຍ ໂດຍ. ກ່ອງໜຶ່ງ ເປັນເຂົ້າຊີຣີແລັກເນາະ ພີ່ນ້ອງ. ສ່ວນປະສົມຂອງມັນນີ້ ປະສົມແບບໃດ ບ່າວທິດຊິບອກລາວເລີຍລາຍລະອຽດ ພີ່ນ້ອງເອີຍ. ເຮົາກໍຊິອ່ານເອົາຕາມນີ້ແຫຼະເນາະ. ອີຫຍັງນີ້ ໜຶ່ງບ່ວງເບາະ ໜຶ່ງບ່ວງ. ໂອ້ ນ້ຳສຸກເນາະ ນ້ຳອຸ່ນ ນ້ຳຮ້ອນ ພີ່ນ້ອງເອີຍ. ເຕີມ ດຽວເບິ່ງກ່ອນ ພີ່ນ້ອງເອີຍ. ດຽວຊິມາຊິບອກເພິ່ນອີກ ກໍຈະອ່ານເບິ່ງອີກ ພີ່ນ້ອງ ອ່ານນຳຫຼັງເນາະ. ເອົາລູກກ່ອນຊະເນາະ ເພາະວ່າລູກເຈົ້າໄຫ້ລະ. ໂອ້ ລູກເພິ່ນໄຫ້ລະ ພີ່ນ້ອງ. ມັນອັນນັ້ນບໍ່ຈັກມັນ. ໂອ້ຍ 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 ໂອ້ຍ. ອໍ ຂີ້ແລ້ວບໍ່ນີ້ຮະ? ຂີ້ແລ້ວ. ຂີ້ແລ້ວເນາະ. ແຍ່ແລ້ວ. ໂດຍ. ໂອ້ຍ ຕາຍແລ້ວ ແຍ່ທຸກຄົນ ທໍລະມານເລີຍ. ຄັນບໍ່ແຍ່ກໍມັນບໍ່ອອກ. ຈັກກໍຍິງທ້ອງອີກແລ້ວບໍ່ຈັກຫຼານຂ້ອຍ. ບໍ່ ບໍ່ໄດ້ລະຍິງທ້ອງ. ຂໍເບິ່ງແດ່. ທຳມະດານະ. ທ້ອງແຂງແທ້ ທ້ອງແຂງແທ້. ເອົາ ເປີດກິນນົມ ໃຫ້ກິນນົມ ໃຫ້ກິນນົມ. ມັນຢາກເຂົ້າແລ້ວນີ້. ໃຫ້ກິນນົມຊະ. ໂດຍ ໂດຍ ໂດຍ. ເອົາປົກແດ່ເອື້ອຍ ປົກແດ່ໜຶ່ງ ຢ່າປົກດັງເດ້ ຢ່າປົກດັງເດ້. ເຂົ້ານັ້ນ ຕຶງເຂົ້າແລ້ວລະຕົ້ມນ້ຳຮ້ອນເລີຍເດີ. ໂດຍ. ຕົ້ມນ້ຳຮ້ອນແຫຼະ. ເຈົ້າບໍ່ມີຖ້ວຍເນາະ ແມ່ນບໍ່? ມີ ຖ້ວຍກໍບໍ່ມີບໍ່? ມີຖ້ວຍໃຫຍ່ນັ້ນແຫຼະ. ເຈົ້າຕັກໃສ່ບ່ວງ ສອງບ່ວງກໍໄດ້ ບ່ວງ ບ່ວງແກງນະ. ບ່ວງນ້ອຍນີ້. ໃສບ່ວງນ້ອຍເຈົ້າຢູ່ໃສ? ບ່ວງນ້ອຍໃນໝໍ້ນີ້ ບ່ວງນີ້ໄດ້ບໍ່? ໃສເບິ່ງ. ນີ້ໃນບ່ວງປ້ອນ. ຕັກໃສ່ ນີ້. ມັນປະມານສາມສີ່ບ່ວງກໍໄດ້ ສີ່ບ່ວງຫ້າບ່ວງກໍໄດ້ເນາະ. ບ່ວງນ້ອຍນີ້. ຕັກໃສ່ແລ້ວກໍປະສົມກັບນ້ຳຮ້ອນ ນ້ຳຕົ້ມໃຫ້ສຸກໄດ້ນ້ຳນະ. ຕົ້ມນ້ຳຮ້ອນແລ້ວກໍມາຄົນໆໆໆ ໃຫ້ມັນໃສ່ພໍດີຫັ້ນແຫຼະ ບໍ່ໃຫ້ມັນແຂນເກີນໄປ ຄືບ່າວໃຈວ່າຫັ້ນແຫຼະເດີ. ໂດຍ. ບໍ່ໃຫ້ມັນແຂນເກີນໄປ ໃສ່ພໍດີແບບໃຫ້ມັນເປັນນ້ຳແດ່ ໃຫ້ມັນຈຶ່ງກືນສຳບາຍ ເຫັນບໍ່? ກືນສຳບາຍແລ້ວມັນຈຶ່ງຖ່າຍສຳບາຍ ເດັກນ້ອຍແບບລຳໄສ້ຍັງບໍ່ແກ່ເດ້. ໂດຍ. ອັນນີ້ເປັນຊົງເສື້ອເດີ ອັນນີ້ເດີ ໃຫ້ຜົວເຈົ້າກໍໄດ້. ໂດຍ. ຕົວນີ້ຊົງເສື້ອ ມັນມີກະໂປງນະ ໃຫ້ນ້ອງອ້ອຍກໍໄດ້ກະໂປງເນາະພີ່ນ້ອງ. ຄືຊິລອດຢູ່ດອກພີ່ນ້ອງ ເພາະວ່າໄດ້ກ່ອງນົມແດ່ ໄດ້ເຂົ້າຊີຣີແລັກນະພີ່ນ້ອງ ເຂົ້າແລກເກີດຫັ້ນແຫຼະ. ແຕ່ປົກກະຕິເຂົ້າອັນນີ້ນະ ເຂົາເຈົ້າໃຫ້ 6 ເດືອນຈຶ່ງໃຫ້ກິນໄດ້ ແຕ່ວ່າອັນນີ້ກໍກິນໄດ້ ກໍໄຄກວ່າເຈົ້າຫຍ້ຳເຂົ້າຫັ້ນນະ. ຕົວນີ້ມັນຊິລະອຽດກວ່າ ມັນເປັນໝຸ່ນແບບມັນອ່ອນນະ. ໂດຍ ເບີ 1 ແຫຼະນີ້. ແມ່ນ ແຕ່ປົກກະຕິເຂົາກໍແນະນຳໃຫ້ 6 ເດືອນຈຶ່ງກິນເນາະ ແຕ່ວ່າອັນນີ້ເພິ່ນກໍກິນເຂົ້າອັນນັ້ນແລ້ວກໍໄຄກວ່າຕົວນັ້ນຢູ່. ຜົວເຮົາຊື້ອັນເບີ 6 ຕອນນັ້ນ ເບີ 6 ເບີ 6. ໂອ້ຍ ແມ່ນວ່າ ເບີ 1 ຕົນຊື້ແບບນີ້ ເບີ 1 ຕົວນີ້ນະ ມັນຕ້ອງເອົາເບີ 1 ແລກເກີດ ເບີ 6 ແລກ ມັນວ່າຫວຽດອັນນັ້ນວ່າກິນໄດ້ເບີ 6. ໂອ້ຍ ເດັກນ້ອຍ ໄປສັ່ງຄວາມຫວຽດເນາະ ຫວຽດວ່າກິນໄດ້. ອັນນີ້ເບີ 1 ເອົາແຫຼະ ອັນນີ້ເບີ 1 ເບີແລກເກີດເລີຍຕົວນີ້ຫັ້ນ. ຕອນອ້າຍໃຫ້ວ່າເບີ 6 ມັນເອົາເບີ 6. ເອີ ນີ້ກໍ 6 ຄືກັນນີ້ ແຕ່ວ່າ 6 ເດືອນເດ້ ບໍ່ແມ່ນ 6 ລ້າໆ ເດ້ຕົວນີ້. 6 ເດືອນເຂົາຈຶ່ງໃຫ້ກິນນີ້ເນາະ. ທຳມະດາ. ມັນບໍ່ແມ່ນເບີ 6 ເດ້ນີ້ໄດ໋. ເອີ ເຂົາບອກວ່າ 6 ເດືອນຈຶ່ງໃຫ້ກິນ ແຕ່ວ່າຕົວນີ້ນະ ຄວາມຈິງກໍກິນໄດ້ຢູ່ ແຕ່ວ່າເພິ່ນແນະນຳແທ້ໆ ແມ່ນ 6 ເດືອນຈຶ່ງໃຫ້ກິນ. ແຕ່ວ່າກໍໄຄກວ່າຂອງເຈົ້າ ອັນເຈົ້າຫຍ້ຳຫັ້ນເນາະ ຄວາມໝາຍວ່າ. ແມ່ນ ແຕ່ຕົວນີ້ອ່ອນຢູ່ ລະອຽດຢູ່ ໄດ້ຢູ່ດອກ. ທຳມະດາເດັກແລກເກີດເຂົາບໍ່ໃຫ້ກິນເຂົ້າກິນຫຍັງ. ເຂົາບໍ່ໃຫ້ກິນ ເຂົາໃຫ້ກິນແຕ່ນົມ ນ້ຳເຂົາຍັງບໍ່ໃຫ້ກິນໃດ໋ ເດັກແລກເກີດນະ. ພັງແລ້ວ ພັງແລ້ວ ເຮົາເວົ້າເຫັນບໍ່? ພັງແລ້ວ ເມື່ອຍເລີຍ ຫາຍໃຈຫ້ອຍໆ. ຄັນມັນເບັ່ງຂີ້ອອກແຮງມື້ ທັງຍ່ຽວທັງຫຍັງອີກອອກ. ຢຸດກ່ອນເດີ ບັດນີ້ບໍ່ປ້ອນເດີ ຕົວນີ້ເດີ ບໍ່ປ້ອນເລີຍ. ໃຫ້ປ້ອນຕົວນີ້ໝົດກ່ອນ ຈຶ່ງປ້ອນຕົວນັ້ນ. ຄັນເຈົ້າໝົດຕົວນີ້ເນາະ ເຮົາຍັງບໍ່ໄດ້ມາຊ່ວຍຫຍັງແຫຼະ ເຮົາບໍ່ມີຫຍັງມາຊ່ວຍແຫຼະ. ເຈົ້າຫຍ້ຳ ແຕ່ວ່າເຈົ້າຕ້ອງເອົາຜ້າຂາວເນາະ. ໂດຍ. ຜ້າຂາວຕອງ ແລ້ວຄັ້ນເອົາແຕ່ນ້ຳມັນເນາະ. ໂຕນັ້ນແຫຼະ ເຈົ້າໄປກະໄກ່ເລີຍຫຍັງກໍໄດ້ ໂຕຂີ້ມັນນະ ຄັ້ນເອົາແຕ່ນ້ຳມັນ ຄັ້ນເອົາແຕ່ນ້ຳມັນ ແລ້ວກະເຈົ້າໄປຕົ້ມນ້ຳ ເຫັນບໍ່? ໄປຕົ້ມມັນກະແຫ້ງລົງໜ້ອຍໜຶ່ງ ເຈົ້າກໍມາປ້ອນ ມັນເຢັນແລ້ວກໍເດີ. ໂດຍ. ເຮັດແບບນັ້ນເອົາ ຄັນເຈົ້າເຮັດແບບນີ້ແລ້ວ ມັນຂີ້ບໍ່ອອກແບບນີ້ແຫຼະ. ຂ້ອຍຕົນລູກເຈົ້າມັນທໍລະມານໂພດ ວ່າອີ່ຫຼີ. ພຸ້ນ ພັງເລີຍພີ່ນ້ອງ. ເດັກຄົນໃນບ້ານວ່າ ເປີກະໂຕມັນນີ້ 2 ເດືອນກໍເບິ່ງກະໂຕ. ລອງເບິ່ງ ບັດນີ້ຂີ້ຊິອອກຢູ່ດອກ ຄັນປ້ອນມື້ນີ້ຫັ້ນ. ມັນ ແຕ່ຄືເບົາໃຈວ່າຫັ້ນແຫຼະ ເຈົ້າບໍ່ກວ ບໍ່ກ້ອຍແຂນ ກ້ອຍແບບແລ້ວໆເອົາເດີ. ກ້ອຍຊິນ້ຳໆ. ເອີ ກ້ອຍແບບເປັນນ້ຳໆແດ່ຫັ້ນແຫຼະ. ຜົວນັ້ນເປັນຈັ່ງໃດ ຂາເປັນໄຂ້? ມັນໄປລຸ່ມນັ້ນແຫຼະ. ດີຂຶ້ນແລ້ວບໍ່ ເປັນໄຂ້? ມັນດີແບບນັ້ນແຫຼະ ແຕ່ມັນໄປ ມັນຍັງເຈັບຫົວ. ເອີ ຢາໃນນັ້ນແຫຼະ ກິນຢາສອງແຜງພີ່ນ້ອງເອີຍ. ມື້ວານນີ້ແມ່ຍ່າເຮົາຊື້ໃຫ້ຢາປາລາ. ໂອ້ ແມ່ຍ່າມາຢ້ຽມບໍ່? ໂດຍ. ໄປຊື້ຢູ່ໃສ? ຢູ່ຕະຫຼາດ? ເຂົາຝາກເອົາ. ເນາະ ໂຕນີ້ຫັ້ນ ໂອ້ ຜູກໃຫ້ແດ່ເຮີ້ຍ ຈະຜູກໃຫ້ແດ່ ມັນ ຂ້ອຍຢ້ານມັນຂາດຫັ້ນນະ. ສາຍອັນນີ້ນີ້ ໂອ້ຍ ບໍ່ຜູກເອື້ອຍ ລູກເອື້ອຍຊິສາຍຂາດແຫຼະ. ແຮງກະເຕັກເລີຍ ຂ້ອຍຢ້ານ. ມັນບໍ່ມີເຊືອກ. ໂອ້ ເດ້ ເຊືອກເດ້. ເອົາເຊືອກຟາງ. ເອີ ຊ້ອນຫຼາຍໆເສັ້ນໂລດ. ມັນບໍ່ພໍ. ບໍ່ ເອົາຊ້ອນຫຼາຍໆເສັ້ນ. ໂອ້ຍ ບໍ່ພໍ ເອົາມາກະປັ້ນບັດນີ້. ຕອນນັ້ນຂາດແລ້ວເດ້. ຂາດແລ້ວເດ້ ບໍ່ແມ່ນຕົກເທື່ອໜຶ່ງແລ້ວບໍ່? ບໍ່ ບໍ່ໄດ້ຕົກ ເບິ່ງເຫັນກ່ອນ. ບໍ່ໄດ້ເດີ ເດ ຜົວລາວມາໃຫ້ຜົວລາວອັນນັ້ນເລີຍ. ບາຍດີ ບາຍດີ. ມັນດີແບບນັ້ນແຫຼະ ຍັງຫົວນັ້ນແຫຼະເຈັບ. ຢາກນອນແລ້ວພີ່ນ້ອງເອີຍ. ອັນຕະລາຍ. ປານນັ້ນນະ ຂ້ອຍຍັງວ່າ ໂອ້ ບໍ່ໄດ້ເດີ ອັນນີ້ເດີ ຂ້ອຍຢາກໃຫ້ລາວເອົາເຊືອກຟາງນັ້ນມາກໍ່ໆກັນແຫຼະ. ຢ້ານມັນບໍ່ພໍ ມີບໍ່ພໍ ເອົາມາ ພໍ ຈັກສອງສາມເສັ້ນມາປັ້ນ. ແມ່ນໆ ປັ້ນໃສ່ກັນແລ້ວເຮົາຜູກແລ້ວມັນຈຶ່ງບໍ່ຂາດ ເພາະຢ້ານລູກຂາດລົງໄປນີ້ ໂອ້ຍ ອັນຕະລາຍເລີຍ ແຮງກະເຕັກເລີຍບາດນີ້. ເດັກນ້ອຍຊ້ຳໄດ໋ ກະດູກມັນຫັກ ຄໍຫັກນີ້ ໂອ້ຍ ອັນຕະລາຍ ຮຽບຮ້ອຍເລີຍ ວ່າຊັ້ນຊະ. ຕົກລົງໄປ ຄັນເວົ້າງ່າຍ ຄັນບໍ່ຕາຍກະພິການ. ນັ້ນແຫຼະ ວ່າຜູກກະຜູກສູງອີກເດ້ ບໍ່ໄດ້ຜູກຕ່ຳເດ້. ຜູກກະຜູກສູງອີກ ບໍ່ຜູກຕ່ຳ. ເດ້. ກວຍເດ້ ກວຍບາງແຮງ. ເດ້. ເພິ່ນຈັກຊິວ່າໃດພີ່ນ້ອງ ເພິ່ນເຮັດໄປຕາມທີ່ເພິ່ນບໍ່ຮູ້ ແລະ ບໍ່ໄດ້ອັນນັ້ນ ມີການສຶກສາທີ່ດີວ່າຊັ້ນຊະພີ່ນ້ອງ. ຫາຍອີກແລ້ວ. ມັນຢາກເຂົ້າເລີຍນະ. ມັນຂີ້ອອກ ມັນຢາກເຂົ້າອີກ. ໃຫ້ຜົວເຈົ້າອັນຕົ້ມນ້ຳເລີຍ ຕົ້ມນ້ຳອັນນັ້ນເລີຍ. ເຫັນນີ້. ໄປໃສບ່າວ? ນີ້ ຢາກເຂົ້າແລ້ວນີ້ ມັນຂີ້ອອກແລ້ວ ທ້ອງມັນແວບເລີຍນະ. ໃສ່ຜົວນັ້ນນະ ເຮັດເດີ ດຽວຊິບອກ. ຍັງອາບນ້ຳ ອາບນ້ຳ. ຂ້ອຍຊິບອກເລີຍຕອນ ແມ່ນໆໆ ຊຸມເຮົາຊິບອກເລີຍນະເອື້ອຍ ວ່າເຮັດແບບໃດ. ໂອ້ ຍັງທ້ອງບໍ່ຈັກ. ແພງ ແພງ ນັ້ນນະ. ໃຫ້ກິນນົມຫັ້ນແຫຼະ ເຈົ້າບໍ່ພາປ້ອນກໍຢ່າເຂົ້າ ໃຫ້ກິນນົມກ່ອນ ໃຫ້ກິນນົມ. ໂຕະເດີ ພວກອ້າຍໂດຍນີ້. ເນາະ. ລ້ຽງໄປຕາມວິຖີຊີວິດເພິ່ນນັ້ນແຫຼະພີ່ນ້ອງເອີຍ ເທົ່າທີ່ຮູ້. ຊາວບ້ານເພິ່ນກໍບໍ່ໄດ້ແນະນຳບໍ່? ຫຶ? ຊາວບ້ານເພິ່ນບໍ່ໄດ້ແນະນຳບໍ່ ແບບລ້ຽງລູກແນວໃດແນວໃດ ເຮັດແບບໃດ? ບໍ່ ບໍ່ໄດ້ມາຫາມາຢ້ຽມມາຢາມບໍ່? ບໍ່. ເຂົາບໍ່ຄ່ອຍມາປານໃດເນາະ. ໂອ້. ແຕ່ວ່າຄົນອື່ນເຂົາກໍຊິຄິດວ່າລາວກໍໄດ້ລູກຫຼາຍຄົນແລ້ວເດ້ ບໍ່ແມ່ນເດັກນ້ອຍເນາະ. ຫຼືວ່າເຂົາກໍໃຊ້ແບບລ້ຽງແບບດຽວກັນເນາະ ເຂົາຊິວ່າເນາະ. ມັນບໍ່ສະບາຍນະ ມັນຈຶ່ງເປັນອັນນີ້ເດັກນ້ອຍ. ບໍ່ສະບາຍໃນກະໂຕ ມັນຈຶ່ງແອແອນັ້ນ. ກິນນົມຫຼາຍເຫັນ. ມັນຈະຂີ້ບໍ່ຈັກ. ຈັກແຫຼະ. ຂີ້ບໍ່ອອກຄືເຈົ້າວ່າຫັ້ນລະ ໄດ້ແຍ່ກົ້ນເອົາ. ແຍ່. ເນາະ. ແຍ່. ມາ ດຽວຖ່າຍຕໍ່. ເຖົ້າໃຫຍ່ພຸ້ນແລ້ວ ບ້ຽວ. ຫົວຈົນບ້ຽວພີ່ນ້ອງ ນອນແຕ່ຂ້າງດຽວ. ຢວດຫາໂດຍ ເປັກເຈີຍ ເມຍ. ຫົວເພິ່ນພີ່ນ້ອງ. ກຳລັງແສງ ມາໃຫ້ນົມສອງສາມປ໋ອງ ແຕ່ບໍ່ແມ່ນນົມ ເຂົາເອີ້ນຫຍັງ ເຂົ້າຊີຣີແລັກຫັ້ນແຫຼະ. ເຂົ້າປ໋ອງ. ເຂົ້າແບບນີ້ບໍ່ ເຈົ້າຊື້ນະກະ? ກໍໄປຕະມີນ. ຮະ? ຕະມີນ. ແບບນີ້ແຫຼະ. ແບບນີ້ແຫຼະເນາະ. ຕະມີນຄືໜ້ອຍໃນເບີນະ. ອັນດຽວກັນຫັ້ນແຫຼະ. ຕະໄຄໄມ່ເຈີ. ຕົວນີ້ເບີ 1 ເດ້. ແບບນີ້ແລ້ວ. ອັນນັ້ນບ່າວ ເຈົ້າອັນ ເອົາສະພາງມາອັນໃສ່ປະມານສອງສາມເຊັນຊະ ຕົວນີ້ນະ ຂ້ອຍອຸກນີ້ ຂ້ອຍຢ້ານ ຈະເບິ່ງ ເຫັນບໍ່ ເຫັນບໍ່ ຂ້ອຍຢ້ານມັນຂາດ. ຈັ່ງວ່າແລ້ວ ລູກຜູ້ໃຫຍ່ກໍຂີ່ນຳ. ໂອ້ຍ ຕາຍ ຕາຍ ຕາຍ. ແມ່ນແບບແຕ່ຜູ້ນ້ອຍ ຜູ້ໃຫຍ່. ຂ້ອຍຢ້ານນະ ບໍ່ໄດ້ດອກ. ຫາແນວອັນເຊືອກທີ່ແຂງແຮງກວ່ານີ້ຊະ ຫຼືວ່າເອົາຊ້ອນໆກັນຫຼາຍໆເສັ້ນຊະ. ໄດ້ຢູ່ເນາະ. ໂດຍ ເນາະ ພີ່ນ້ອງເອີຍ ຈັ່ງໃດ ຕົວນີ້ແຮງກະເຕັກໜັກກວ່າເຂົ້າອີກເນາະ. ຕົວນັ້ນເສື້ອເດີ ຢູ່ນັ້ນເດີ ເຈົ້າເບິ່ງໄໝ ນຸ່ງໄດ້ບໍ່? ນັ່ງລົງກ່ອນກໍໄດ້ເຈົ້ານະ ມາເຂົ້າກ້ອງນຳກັນ. ຜົວເພິ່ນເດີ ເພິ່ນຢູ່ໃນນະ ຈົກມາໂລດ. ຕົວນີ້ຂອງລູກເຈົ້າ ຕົວນີ້ຂອງລູກເຈົ້າ ຕົວນີ້ ໃຫ້ລູກເຈົ້າຕົວນີ້. ເສື້ອຢູ່ໃນນັ້ນ ຈົກອອກມາໝົດແລ້ວ ໃຫ້ເຈົ້າຕົວນະ ຕົວໃນຢູ່ໃນນັ້ນອີກ. ຊົງນີ້ມັນບໍ່ມີ. ຊົງບໍ່ມີກໍໃຫ້ໄດ້ເດ້ມື້ນັ້ນ. ໃຫ້ພຸ້ນ ຂາດແລ້ວ. ຂາດແລ້ວ. ຜືນໜຶ່ງ. ນັ້ນກໍເສື້ອອີກຫັ້ນ ເອົາ ມື້ໜ້າອີກເອົາຊົງ. ໂອ້ຍ ເນາະ ພີ່ນ້ອງເອີຍ. ລູກຜູ້ນ້ອຍຖືກ ພໍດີແລ້ວແຫຼະເຈົ້າ ຊິຖືກຫຍັງເຈົ້າພັນໃຫຍ່ສ່ຳໃດ. ເຮົາບໍ່ ເຮົາຫຼາຍແລ້ວເສື້ອ. ເອົາ ພີ່ອ້ອຍ ໂອ້ຍ ບໍ່ໄດ້ເລືອກ ນຸ່ງແລ້ວ. ລູກເຈົ້າຫັ້ນບໍ່? ນຸ່ງໃຊ່ບໍ່ບັດນີ້? ມັນນຸ່ງເດ້. ໂອ້ ຕົວນີ້ເຈົ້າຕົ້ມນ້ຳຮ້ອນກ່ອນເດີ ຕົວນີ້ເດີ ຕົ້ມນ້ຳຮ້ອນມັນ ແລະໃສ່ໃຫ້ມັນຊິແລ້ວໆຫັ້ນນະ. ກໍຄືກັນ ຄືເກົ່າ. ຊຸມເຈົ້າເຮັດແນວໃດແຕ່ກີ້? ຊຸມເຈົ້າຕົ້ມນ້ຳຮ້ອນແລ້ວຫວາ? ຄືກັນ. ຕົ້ມນ້ຳຮ້ອນ ແລ້ວກໍກອຍໃຫ້ມັນຊິແລ້ວໆ. ແລະ ຄັນສົມມຸດວ່າໝົດຊະເຂົ້າໂຕນີ້ນັ້ນ ບໍ່ມີແທ້ໆລະ ຫຍ້ຳເຂົ້າຄືເກົ່າ ແຕ່ວ່າເອົາແພສີຂາວຕອງ ແລ້ວຄັ້ນເອົາແຕ່ນ້ຳມັນມາຕົ້ມ ບໍ່ເອົາຫຍ້ຳເຂົ້າເລີຍ ໃຫ້ກິນເລີຍ ມັນຂີ້ບໍ່ອອກ. ຕ້ອງເອົາແຕ່ນ້ຳມັນນັ້ນມາຕົ້ມ ເຮົາບີບເອົາຄັ້ນເອົາຫັ້ນນະ ແລ້ວຂີ້ມັນເຮົາເອົາໄປໃຫ້ໄກ່ໃຫ້ຫຍັງກໍໄດ້ ຂີ້ເປັນຕົວເຮົາຄັ້ນເອົາແລ້ວນະ ເຮົາຫຍ້ຳມັນແລ້ວໆ ແລ້ວເຮົາມາຄັ້ນເອົານ້ຳມັນມາຕົ້ມ ເຫັນບໍ່ ແລ້ວຈຶ່ງມາປ້ອນມັນ ຄັນວ່າໝົດເຂົ້າໂຕນີ້ຫັ້ນນະ. ໂອເຄເນາະພີ່ນ້ອງ ເຮົາກໍຊ່ວຍເທົ່າທີ່ຊ່ວຍໄດ້ສ່ຳນີ້ແຫຼະໄດ໋ຊຸມເຈົ້າເອີຍເນາະ ເຮົາກໍຊ່ວຍຊຸມເຈົ້າໄດ້ສ່ຳນີ້ແຫຼະ ອັນຫຼາຍກວ່ານີ້ເຮົາກໍບໍ່ມີໃຫ້ຄືກັນນັ້ນເດ້ ກໍຄືເຫັນນັ້ນແຫຼະ ເຮົາກໍບໍ່ໄດ້ລ່ຳບໍ່ໄດ້ລວຍ ບໍ່ໄດ້ຮັ່ງໄດ້ມີມາໃສດອກ ແຕ່ວ່າເຫັນຊຸມເຈົ້າເປັນອັນນີ້ກໍຊ່ວຍເທົ່າທີ່ຊ່ວຍໄດ້ເນາະ. ຖ້າວ່າບໍ່ໄດ້ ບາງທີມີຜູ້ໃຫຍ່ໃຈບຸນເພິ່ນເຫັນຢາກຊ່ວຍຊຸມເຈົ້າຕື່ມ ກໍວ່າໄປຢ່າງອີກອັນນັ້ນເນາະ ເຮົາກໍຊ່ວຍທຳ ເຮົາຢາກໃຫ້ເດັກນ້ອຍນີ້ມັນດີຂຶ້ນຫັ້ນນະ ຢາກໃຫ້ເດັກນ້ອຍມັນໃຫຍ່ ໃຫ້ມັນລອດຊະຜູ້ນີ້ນະເນາະ ວ່າຊັ້ນຊະ ໃຫ້ມັນເຕີບໃຫຍ່ ເດ້ ເລີ່ມຫຼິ້ນແລ້ວ ຖືວ່າໂຕນີ້ບໍ່ປ້ອນເລີຍເດີ ໂຕນີ້ເດີ ມີແຕ່ຕົ້ມນ້ຳໂຕນີ້ ຊົງໂຕນີ້ໃຫ້ກິນກ່ອນ ໃຫ້ໝົດເຂົ້າໂຕນີ້ກ່ອນເນາະ. ໂອເຄແຫຼະ ໂຕນີ້ນະ ຂໍແຫຼະ ຂໍນຳໃຫ້ເອົາໂຕນັ້ນມາເສີມເລີຍເດີ ເພາະຢ້ານມັນຂາດເນາະ ພີ່ນ້ອງເອີຍ. ໂອເຄ ສ່ຳນັ້ນແຫຼະ ເຮົາກໍຊິກັບກ່ອນບັດນີ້ເນາະ. ເດີ ຂອບໃຈ ຂອບອົກຂອບໃຈ. ຂອບໃຈ ຂອບໃຈ ຫຼາຍໆ ຂອບໃຈ ຂອບໃຈ ພີ່ນ້ອງເອີຍ ຂອບໃຈຫຼາຍໆ. ໂດຍ ປາກເບິ່ງມັນຢາກເຂົ້າແລ້ວເດ້ນີ້. ໂດຍ ເອົາ ບໍ່ພາປ້ອນເດີ ໂຕນີ້ປ້ອນໂຕນີ້ໂລດ ໃຫ້ກິນນົມຫັ້ນກ່ອນເນາະ. ເອົາ ກັບກ່ອນເດີທ່ານຜູ້ຊົມ ບັດນີ້ບ່າວທິດກໍຊິປິດຄລິບສ່ຳນີ້ກ່ອນເນາະ ເອົາໄວ້ໂອກາດໜ້າ ຖ້າມີເວລາມາອີກ ມາກໍຊິມາຢ້ຽມມາຢາມເພິ່ນພີ່ນ້ອງເອີຍ. ຄືເຫັນນັ້ນແຫຼະ ເຮົາກໍແນະນຳສຸດຄວາມສາມາດແລ້ວພີ່ນ້ອງ. ຢາກເຮັດແນວໃດກໍຄອມເມັນບອກກັນໄດ້ເດີພີ່ນ້ອງ ກົດໄລກົດແຊນຳກັນແດ່. ບ່າວທິດຊິຂໍປິດຄລິບສ່ຳນີ້ກ່ອນ ສະບາຍດີ.